ຢູ່ພຸ້ນ ເອົາມາ. ເອົາ ເປີດຄລິບມາກະຢູ່ສວນແມ່ວິກ ມື້ນີ້ເນາະ ເຮົາກະຊິພາພໍ່ແມ່ພີ່ນ້ອງປ້າລຸງໝົດສູ່ຄູ່ສູ່ຄົນ ຊິພາໄປເບິ່ງໝໍ້ເຮົາເກັບຜັກກູດ ແລ້ວກະໄປອາບນ້ຳເນາະ. ເອົາ ກ່ອນອື່ນກໍຕ້ອງກາບສະບາຍດີ ແລະ ສະຫວັດດີປ້າລຸງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເດີ. ມື້ນີ້ເຮົາຊິພາໄປພຸ້ນ ຢູ່ພູພຸ້ນແຫຼະ ຍັງອີກໄກພຸ້ນ ບັນຍາກາດກໍດີແຮງ. ດຽວໄປ ເດີນທາງກໍຍັງອີກໄກ ນີ້ຍັງບໍ່ຮອດເຄິ່ງທາງເທື່ອ. ດຽວມັນຊິຄ່ຳກ່ອນ ໄປເບິ່ງໄປຊົມນຳກັນເລີຍ. ມື້ນີ້ກໍມາຫຼາຍຄົນຢູ່ເນາະ ສາມຄົນ. ສະບາຍດີ. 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 ໄປ ໄປ ວິວນີ້ກໍຄືດີແຮງເນາະ ຕົກນີ້ຕົກຕຸ້ຍເລີຍແຫຼະ. ມາກັນຈ້ອມເຈົ້າ ບັນຍາກາດກໍຄືດີແຮງຢູ່ນີ້ເນາະ. ພຸ້ນມີແຕ່ພູ ມີແຕ່ເຂົາ ພຸ້ນເຮົາຊິໄປຢູ່ພູພຸ້ນ ຍັງອີກໄກ. ບັນຍາກາດຄືດີແຮງ ກໍດີແຮງ. ຖ້າເປັນຊ່ວງເຮົາໄປຊ່ວງເຊົ້າໆນະ ມັນຊິມີໝອກຫຼາຍແຮງຢູ່ນີ້ ແຕ່ອັນນີ້ເຮົາໄປຕອນຄ່ຳ. ໄປ ບັດນີ້ກະຊິເດີນທາງໄປພຸ້ນອີກ ແວະຖ່າຍຮູບໝ່ອງບັນຍາກາດດີໆໃຫ້. ລຸຍ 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 ພີ່ນ້ອງ ລຸຍ. ພາບມາອີກເທື່ອນີ້ກະມາຮອດນ້ຳໝ່ອງທີ່ເຮົາຊິໄປຫາຜັກກູດແລ້ວເດີປ້າລຸງ. ວ້າວ ບັນຍາກາດຄືຢູ່ນີ້ຍັງດີແຮງ ດີແຮງ. ນີ້ຍັງບໍ່ທັນໄດ້ຮອດຈຸດໝາຍປາຍທາງເຮົານີ້ ຄືຍັງບໍ່ຮອດເຄິ່ງທາງເທື່ອ ໝ່ອງທີ່ເຮົາຊິໄປນີ້. ນີ້ເຮົາຊິແວະເກັບຜັກກູດກ່ອນ. ປ້າ ນ້ຳນີ້ເຢັນແຮງ ຢາກອາບເລີຍ. ເອົາເກັບອັນນີ້ກິນກ່ອນ. ດຽວເກັບໝາກເດື່ອກິນກ່ອນ ໝາກເດື່ອແດ່ ເດື່ອກ່ອນ. ໄປເກັບຜັກກູດກັນ. ນີ້ ແມ່ຫັ້ນ ໄປ. ປາເຈົ້າ ປາປູດ ຕາໄນຢ່າງກັບເພະທີ່ເປັນຜົວ ນີ້ ອໍ ໝົດເຂົາເຈົ້າເກັບແຕ່ຜັກກູດນີ້ ຈຶ່ງບໍ່ມີປານໃດ ຜັກກູດຍັງເຫຼືອໜ້ອຍດຽວ. ເຢັນແຮງນ້ຳຢູ່ນີ້ ຜັກກູດມີແຕ່ຜັກກູດງາມໆ. ຜັກກູດງາມໆແຮງ ຈະຂຶ້ນເທິງນີ້. ນີ້ຊິແມ່ນໜໍ່ໄມ້ ໜໍ່ໄມ້ຫຍັງ? ໜໍ່ໄມ້ສົ້ມກວ່າ ໜໍ່ໄມ້ຟາງ. ເຈີ ເຈີ ນີ້ຊິແມ່ນໜໍ່ໄມ້ຟາງເນາະ ບໍ່ຮູ້ພາສາລາວປານໃດ. ເອັຟຊີຜູ້ໃດທີ່ມັກຄລິບນ້ອງໄຊໄປຫາກິນ ຫາເກັບຜັກກູດນັ້ນແຫຼະ ປ້າລຸງທັງຫຼາຍ ຖ້າມັກກະຝາກກົດໄລກົດແຊໃຫ້ແດ່ເດີ ແລ້ວກະຄອມເມັນມາ ດຽວເຮົາຊິໄປຫາໃຫ້ເບິ່ງຕະຫຼອດເລີຍເນາະ. ໄປ ປາຫຼາຍແຮງຊ່ວງນີ້ ເພາະວ່ານ້ຳມັນແຫ້ງ. ຜູ້ໃດຢາກເບິ່ງເຮົາກະຄອມເມັນມາເດີ ດຽວເຮົາຊິໄປ ພາໄປຫາປາ. ນີ້ ມື້ນີ້ຊິພາໄປເກັບຜັກກູດກ່ອນ ມື້ໜ້າກ່ອນຊິພາໄປສວນປາເດີ ເພາະວ່າພໍ່ເພິ່ນຍັງຄາວຽກ. ນີ້ ປາ ກູດງາມແຮງເນາະ. ໂອ້ ໃຫຍ່ໆນີ້ ເພາະວ່າຢູ່ນີ້ມັນຢູ່ພູເດ້ ຖ້າຢູ່ໃກ້ໆບ້ານເຮົາມັນກະຊິບໍ່ໄດ້ ເຮົາໄປເອົາໃຫ້ທີມງານມັນກະບໍ່ໄດ້ ໄດ້ໜ້ອຍອີ່ຫຼີ. ນີ້ຢູ່ພູນີ້ໄດ້ ຄັນພໍ່ມາແລ້ວເພິ່ນໄດ້ແນ່ນອນຜັກກູດອັນນີ້ ເພາະວ່າເພິ່ນຮູ້ຂັບລົດ ເຮົາຂັບລົດບໍ່ເປັນ ຢູ່ນີ້ທາງຍາກອີ່ຫຼີ. ໂອ້ ເບິ່ງ ໃຫຍ່ແຮງ. ເວລາບໍ່ໄດ້ຖ້າໃຜສະເໝີ ແປັບໆ ທີ່ເຮົາຮູ້ຈັກກັບທີມງານ ຈົນເວລາມັນຜ່ານໄປໄວແຮງ ກະຈົນຮອດມື້ນີ້ ໄວອີ່ຫຼີເວລານີ້. ໄປເກັບຕໍ່ ນີ້ອາດຈະ ນີ້ ເບິ່ງເຂົ້ານັ້ນ ມີແຕ່ເຂົ້າສຸກບໍ່ ເຂົ້າສຸກຫຼາຍແຮງ. ເຮັດຫຍັງນັ້ນນະ? ເຮັດຫຍັງບໍ່? ຂຸດກະປູຄັບ. ໄດ້ຫຼືເປົ່າຄະ? ປາງາມໆ ພີ່ນ້ອງເອີຍເນາະ. ຕອນບ່າວບຸນຄົງມາກັບນ້ອງດາວກະ ແບບວ່າເຂົາເຈົ້າຫາໝົດແລ້ວ ເຮົາມາຫາຕາມຫຼັງມັນກະເລີຍບໍ່ໄດ້ຫັ້ນນະ. ເອົາ ບັດນີ້ກະຊິລົງເມືອໄປພຸ້ນແຫຼະ ຊິໄປໝ່ອງນັ້ນຕໍ່. ກູດກະຫຼາຍແລ້ວພີ່ນ້ອງເອີຍເນາະ ກູດກະ ມື້ນີ້ກະ ໂອ້ ຫຼາຍແລ້ວ ເຕັມຖົງແລ້ວ. ຜັກກູດ ໂອ້ ມັນໆ ໝານນ້ອງໄຊເດີມື້ນີ້ພີ່ນ້ອງ. ໄປ ຮອດແດດນີ້ກະຊິຂໍລາໄປກ່ອນ ຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ໄປລຸ້ນເບິ່ງຄລິບທີສອງ ສຳລັບຄລິບນີ້ກະຊິຂໍໂຕຈົບໄວ້ພຽງສ່ຳນີ້. ຂອບບຸນຂອບຄຸນປ້າລຸງທີ່ເບິ່ງຄລິບເຮົາ ເບິ່ງຄລິບນ້ອງໄຊ ແລ້ວກະມັກ ຜູ້ໃດມັກຄລິບຫາປູຫາປາແບບນີ້ ໄປເກັບຜັກກູດທຳມະຊາດແບບນີ້ກໍຝາກຄອມເມັນໃຫ້ແດ່ເດີ ຝາກກົດໄລກົດແຊໃຫ້ເດີ. ສຳລັບຄລິບນີ້ໄປແລ້ວ ສະບາຍດີ.